ມັນເປັນຄວາມເຊື່ອເນາະ ທີ່ວ່າກ່ອນຊ້ອມ ກ່ອນເດີນທາງ ພວກເຮົາຕ້ອງລວມພະລັງກັນ. ກໍຄືມື້ນີ້ເນາະ ພວກເຮົາກໍມີການລວມພະລັງກັນກ່ອນຈະລົງສະໜາມ ແລະ ຄວາມເຊື່ອນັ້ນກໍເຮັດໃຫ້ເຮົາປະສົບຜົນສຳເລັດ. ມື້ນີ້ນ້ອງໆຫຼິ້ນດ້ວຍຄວາມໝັ້ນໃຈເນາະ ແລ້ວກະຫຼິ້ນຕາມເກມ ຮັບບຸກລຸຍ ໃນທີ່ສຸດກໍສາມາດຍິງປະຕູໄດ້ຕັ້ງແຕ່ຕົ້ນເກມພີ້ລະເນາະ. ຫຼັງຈາກນັ້ນປະຕູທີສອງກໍນຳມາເນາະ. ສຸດທ້າຍເຮົາກໍຈົບກັນທີ່ 5 ປະຕູຕໍ່ 1 ເອົາຊະນະທີມຊາດກຳປູເຈຍ ຮຸ່ນອາຍຸບໍ່ເກີນ 17 ປີໄປ. ກໍຖືວ່າເປັນຜົນງານທີ່ຍິ່ງໃຫຍ່ເນາະ ສາມາດເອົາຊະນະທີມທີ່ວ່າແຂງໆ. ນີ້ກໍເປັນບັນຍາກາດໃນສະໜາມ ໄລຍະທ້າຍເກມ ກຳມະການເປົ່າຫວີດຍາວຈົບການແຂ່ງຂັນ. ເປັນໄຊຊະນະຂອງທີມຊາດລາວ U17 ປີ ຊາດລາວຊະນະເນາະ ທີມຊາດກຳປູເຈຍໄປ 5-1 ໄຊຊະນະນັດນີ້ເຮັດໃຫ້ພວກເຮົາມີ 6 ຄະແນນ ເກີນ 17 ປີ ຈາກໄຊຊະນະສອງນັດ ປະເທດຄີກິສຖານ ກໍຖືວ່າຜ່ານງານມາ ທີມຊາດລາວລົງສະໜາມໄປ ເພາະຍັງມີ ສອງນັດ ຊະນະສອງນັດ ພາລະກິດອີກສາມນັດ ຍຶດທີມນຳກຸ່ມ B ຕໍ່ໄປ ປາກິສຖານ ເຈົ້າພາບ ຄີກິສຖານ ແລະກະທີມຊາດເຢເມນນະ. ອັນນີ້ກໍເຮົາຊະນະໄປ 5-1 ເນາະ. ອັນນີ້ເປັນສິດທິລາດຍິງປະຕູ ຕໍ່ມາກໍຈະເປັນທາງດ້ານພຸດພະໄຕ ແລະກະພະເອກຂອງເຮົາຈະເປັນໂອດິນເນາະ ຫົວໜ້າທີມ ວ່າ Man of the Match ສອງນັດຕິດຕໍ່ກັນ ທຸກຄົນຊ່ວຍກັນນັດນີ້. ຄວາມສາມັກຄີຢູ່ໃສ ຄວາມອົດທົນ ຄວາມສຳເລັດຢູ່ນັ້ນ. ປິດທ້າຍກັນທີ່ບົດສຳພາດຂອງກັບຕັນພວກເຮົາເດ້. Hello, congratulations. What does mean to you be named the best player of the match? ເຈົ້າ ກ່ອນອື່ນໝົດສະບາຍດີ ຂໍສະແດງຄວາມຍິນດີນຳທີມທີ່ຊະນະ ໃນຖານະທີ່ເປັນກັບຕັນທີມ ຜ່ານເກມການແຂ່ງຂັນມື້ນີ້ ສາມາດມີໄຊຊະນະໄປໄດ້ລະ ໃນຖານະທີ່ເປັນກັບຕັນທີມ ສາມາດປະເມີນຜົນງານຂອງທີມໄດ້ແນວໃດແດ່? ຮູ້ສຶກດີໃຈຫຼາຍ ແລ້ວກະທີ່ຕົນເອງໄດ້ເປັນນັກເຕະດີເດັ່ນ ແລ້ວກະທີ່ມື້ນີ້ໝູ່ທຸກຄົນຊ່ວຍກັນຫຼິ້ນ ແລ້ວກະສາມາດເອົາໄຊຊະນະມາໄດ້. Yes, please. I am very happy and proud to get selected by organized to be the player of the match. And actually, we have play within the game and follow the tactic of coach, and we are the teamwork. We are here because of we are one team, one nation. How do you evaluate today's team performance today? ເກມນີ້ນີ້ ເຮົາສາມາດປະເມີນຜົນງານຂອງຕົວເອງ ແລະ ຂອງທີມແນວໃດ? ດີໃຈເນາະທີ່ຕົນເອງສາມາດເຮັດໄດ້ ແລ້ວກະໝູ່ທຸກຄົນຊ່ວຍກັນຫຼິ້ນ ແລ້ວກະສາມາດເກັບໄຊຊະນະມາໄດ້ ແລ້ວກະເກັບສາມແຕ້ມກັບບ້ານ.